ປະຊຸມທາບທາມຮ່າງຂໍ້ຕົກລົງວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃນສະຖານການສຶກສາທົ່ວແຂວງສະຫວັນນະເຂດ ແມ່ນໄດ້ຈັດຂຶ້ນໃນຕອນເຊົ້າມື້ນີ້ ວັນທີ 3 ກໍລະກົດ ປີ 2025 ນີ້ ຢູ່ທີ່ສະໂມສອນຂອງເມືອງສອງຄອນ ໂດຍພາຍໃຕ້ການເປັນປະທານຮ່ວມຈາກທ່ານ ຄຳພັນ ຄຸນສະຫວັນ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງສະຫວັນນະເຂດ, ທ່ານນາງ ຫຼີກທອງ ແສງຕາວັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງສະຫວັນນະເຂດ. ເຂົ້າຮ່ວມມີຕາງໜ້າຜູ້ປະຈຳການສະພາປະຊາຊົນແຂວງ ພ້ອມດ້ວຍຂະແໜງວັດທະນະທຳສັງຄົມບັນດາເຜົ່າຂອງສະພາປະຊາຊົນແຂວງ, ມີບັນດາທ່ານຕາງໜ້າໃຫ້ແກ່ພະແນກການອ້ອມຂ້າງແຂວງ, ບັນດາທ່ານຮອງເຈົ້າເມືອງ, ບັນດາທ່ານສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງ, ມີທັງຫົວໜ້າກອງບັນຊາການປ້ອງກັນຄວາມສະຫງົບສຸກເມືອງ, ຫົວໜ້າຄະນະຫ້ອງການສຶກສາທິການ ແລະ ກິລາເມືອງທັງຫ້າຕົວເມືອງຄື ເມືອງສອງຄອນ, ເມືອງຊົນນະບູລີ, ເມືອງທ່າວັງທອງ, ເມືອງໄຊພູທອງ ແລະ ເມືອງຈຳພອນ, ມີຫົວໜ້າຄະນະຫ້ອງການອ້ອມຂ້າງເມືອງສອງຄອນ, ມີຄະນະອຳນວຍການໂຮງຮຽນ ມສ ປາກຊ່ອງ, ມສ ໜອງບົວທາ, ມສ ໄຊບັງຫຽງ ແລະ ມສ ລະຫານຳ, ມີນາຍບ້ານນາຄຳນົນ, ນາຍບ້ານຫຼັກເມືອງ, ນາຍບ້ານປາກຊ່ອງ, ນາຍບ້ານໂນນວິໄລ ແລະ ນາຍບ້ານມາໄລທອງຂອງເມືອງສອງຄອນ ແຂວງສະຫວັນນະເຂດໄດ້ເຂົ້າຮ່ວມ. ເຊິ່ງການຈັດການທາບທາມໃນຄັ້ງນີ້ ແມ່ນແນໃສ່ເພື່ອຮັບປະກັນໃຫ້ຮ່າງນິຕິກຳໃຕ້ກົດໝາຍ ຫຼື ຮ່າງຂໍ້ຕົກລົງຂອງເຈົ້າແຂວງ ທີ່ນຳມາທາບທາມມີເນື້ອໃນທີ່ກວ້າງຂວາງ, ຄົບຖ້ວນ ແລະ ສອດຄ່ອງຕາມນະໂຍບາຍ, ລັດຖະທຳມະນູນ, ກົດໝາຍ, ທັງເປັນບ່ອນອີງໃຫ້ແກ່ຄະນະຮັບຜິດຊອບນຳໄປຄົ້ນຄວ້າ ແລະ ປັບປຸງຄືນ ຫຼັງຈາກທາບທາມສຳເລັດໃນສາມຈຸດຄື ຢູ່ທີ່ເມືອງສອງຄອນ, ເມືອງອາດສະພັງທອງ ແລະ ເມືອງເຊໂປນ. ໂດຍໃນທີ່ປະຊຸມບັນດາຜູ້ເຂົ້າຮ່ວມ ແມ່ນໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງຂໍ້ຕົກລົງ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃນສະຖານການສຶກສາທົ່ວແຂວງສະຫວັນນະເຂດ ທີ່ສະເໜີໂດຍທ່ານ ພົນເອກ ສຸກສົມພອນ ອະນຸໄທ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ທີ່ປະກອບມີທັງໝົດແປດໝວດ 47 ມາດຕາ ແລະ ຕໍ່ກັບບັນດາຮ່າງຂໍ້ຕົກລົງສະບັບດັ່ງກ່າວ, ບັນດາທ່ານທີ່ໄດ້ເຂົ້າຮ່ວມປະຊຸມ ແມ່ນໄດ້ມີຄວາມຮັບຜິດຊອບສູງໃນການຄົ້ນຄວ້າ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາເລິກເຊິ່ງ ແລະ ມີຄວາມສອດຄ່ອງທາງດ້ານນະໂຍບາຍ, ກົດໝາຍ, ດ້ານໂຄງຮ່າງຂອງບົດ ເຊັ່ນວ່າການຈັດວາງພາກ, ໝວດ, ມາດຕາ, ລວມທັງດ້ານເຕັກນິກການຈັດພິມຕ່າງໆ. ພ້ອມນີ້ຜູ້ເຂົ້າຮ່ວມກໍຍັງໄດ້ລົງເລິກຄົ້ນຄວ້າປະກອບຄຳຄິດຄຳເຫັນໃສ່ເນື້ອໃນຂອງຮ່າງນິຕິກຳ, ເຊິ່ງຄຳເຫັນທັງໝົດລ້ວນແລ້ວແຕ່ມີຄວາມສຳຄັນ ແລະ ເຫັນໄດ້ເຖິງບັນຫາຕ່າງໆ. ໂດຍບັນດາຄຳເຫັນຕ່າງໆໃນການທາບທາມໃນຄັ້ງນີ້, ທາງຄະນະຮັບຜິດຊອບໄດ້ບັນທຶກ ແລະ ຈະນຳໄປຄົ້ນຄວ້າ, ຮຽບຮຽງ ແລະ ປັບປຸງຂຶ້ນໃໝ່ ເພື່ອໃຫ້ມີເນື້ອໃນຄວາມໝາຍຄົບຖ້ວນສົມບູນ, ອັນໄດ້ເຮັດໃຫ້ຮ່າງນິຕິກຳໃຕ້ກົດໝາຍສະບັບນີ້ ຖືກພິຈາລະນາຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາປະຊາຊົນແຂວງຊຸດທີ 2 ແລະ ສາມາດນຳໄປຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ມີປະສິດທິຜົນສູງ.